ພະເຈົ້າກໍອາວິນຍານ ໃນເມື່ອວິນຍານຂອງພະເຈົ້າຢູ່ຢັດຮ່ວມວິນຍານຂອງອີ ແລ້ວອີກໍອາສິດເມື່ອບຸດຂອງພະເຈົ້າ. ພີ່ນ້ອງ ອີແຕ່ລະຄົນອາພະວິນຍານຂອງພະເຈົ້າຢັດຮ່ວມ ເອີ້ມລວຍຈິມຄົນ ຂະນ້ອຍກໍອາພະວິນຍານຂອງພະເຈົ້າຢັດຮ່ວມ ພີ່ນ້ອງກໍອາພະວິນຍານຂອງພະເຈົ້າຢັດຮ່ວມ. ສະນັ້ນ ໃນເມື່ອພະວິນຍານຂອງພະເຈົ້າຢັດຮ່ວມອີແລ້ວ ອີຈຶ່ງເອີ້ນພະເຈົ້າລາວສາ ອັບບາ ຄືພະບິດາ. ຄົນກຶດຮວຍກຶດຣິມເນາະ ອຳໃຊ້ລາວສາພະບິດາເນາະ ແລ້ວກໍລາວເລື່ອງຮວຍຍົງ ຮວຍມະ ຮວຍຕະ ຮວຍຢາ ຮວຍມົກ ຮວຍຟອງ ແຕ່ວ່າເນາະ ລາວພະບິດາອຳເບືອນ ເພາະເນາະ ອຳເມີບຸດພະເຈົ້າ. ແຕ່ສຳລັບຄຣິສຕຽນອີ ອີລາວຂ້າແດ່ພະບິດານຳພີ່ນ້ອງອັນວອນນີ້ນະ ສະຫວັນ ພະເຈົ້າແຍງ ພະເຈົ້າແຍງ ພະເຈົ້າເນີງ ພະເຈົ້າເມັດ. ສະນັ້ນ ນີ້ແຫຼະ ອີເມີອາພະວິນຍານຂອງພະເຈົ້າ ອາພະເຈົ້າດາຍອມເສຍຕໍ່ ອາພະເຈົ້າດາຊີວິດດາຍອມຂອງອີລວຍຈິມຄົນ ເພາະອີອາສິດເມື່ອບຸດຂອງພະເຈົ້າ. ນີ້ກໍອາຄຳຖາມຄຳຕອບ ອາຫ້າຫົກຂໍ້ ອາເຈັດຂໍ້ ຈິຄລໍຄຳຖາມເຈັດຂໍ້ ແລະ ຄຳຕອບກໍເຈັດຂໍ້ ພີ່ນ້ອງຍັງເອີ້ມ ຣຳຍອເອີ້ມ. ຄຳຖາມທີໜຶ່ງລາວສາ ມະນຸດຈະເປັນລູກຂອງພະເຈົ້າໄດ້ແນວໃດ? ມະນຸດອີແຕ່ລະຄົນອີຈິມະກອນຂອງພະເຈົ້າເບືອນແນວເມີ? ຄຳຕອບກໍໄດ້ ໂຍຮັນບົດ 1 ຂໍ້ 12 ລອດເນາະ. ມະນຸດເຮົາຈະເປັນລູກຂອງພະເຈົ້າໄດ້ໂດຍການຕ້ອນຮັບພະເຢຊູ ນີ້ຂໍ້ທີໜຶ່ງ ເອີ້ມ ຕ້ອນຮັບພະເຢຊູ. ຂໍ້ທີສອງ ໂດຍການເຊື່ອໃນພະນາມຂອງພະເຢຊູຄຣິດ. ນີ້ມີຂໍ້ແມ້ ເອີ້ມ ພີ່ນ້ອງ ຖ້າຄົນກໍເມີອຳດາເບືອນແດ່ ຕ້ອນຮັບພະເຢຊູ ອຳດາເມີບຸດພະເຈົ້າ ອຳດາເຊື່ອໃນພະນາມຂອງພະເຢຊູ ອຳດາເມີບຸດພະເຈົ້າ. ແຕ່ຖ້າຄົນກໍເມີເບືອນແດ່ຕ້ອນຮັບພະເຢຊູແລ້ວ ເຊື່ອໃນພະນາມຂອງພະເຢຊູແລ້ວ ຄົນຄົນນີ້ກໍອາສິດເມື່ອບຸດຂອງພະເຈົ້າ ພີ່ນ້ອງ ບຸດຂອງພະເຈົ້າ. ພະເຈົ້າຮັບຮອງ ພະເຈົ້າຈົດສະເໝີອີດະ ທະບຽນແຫ່ງຊີວິດແລ້ວ ອຳລາດນິບັດ ເອີ້ມ ພີ່ນ້ອງ. ຂໍ້ທີສອງ ຄຳຖາມ ການເປັນລູກຂອງພະເຈົ້ານັ້ນບໍ່ໄດ້ເກີດຈາກຫຍັງແດ່? ຄຳຕອບກໍໂຍຮັນບົດ 1 ຂໍ້ 13 ລາວສາ ບໍ່ໄດ້ເກີດຈາກເລືອດເນື້ອ ຫຼື ກາມ ຫຼື ຄວາມປະສົງຂອງມະນຸດ ແຕ່ເກີດຈາກພະເຈົ້າ. ການເກີດຈາກພະເຈົ້ານີ້ອຳເບືອນເໝືອນນົກ ອີເກີດຈາກເລືອດເນື້ອ ຫຼື ກາມ ເອີ້ມ ຂອງຍົງມະອີ ຍົງມະອີຈະເກີດຈາກເລືອດເນື້ອ ຫຼື ກາມ. ນຳເບິ່ງກວດມ້າມ ເດມາກ່ອນ ມ້າມກໍຖືກກັບຍົງນີ້ກໍເດ້ ເກີດຈາກເລືອດເນື້ອ ເກີດຈາກເລືອດເນື້ອຂອງຍົງຂອງມະນີ້. ແຕ່ວ່າ ການເກີດມາກ່ອນຂອງພະເຈົ້ານະ ອຳມາເກີດຈາກເລືອດເນື້ອ ຫຼື ກາມ ຫຼື ຄວາມປະສົງຂອງມະນຸດ ແຕ່ເກີດຈາກພະເຈົ້າ. ຄຳຖາມອັນທີສາມລາວສາ ຄຣິສຕຽນໄດ້ຮັບວິນຍານຫຍັງໄວ້ໃນໃຈ? ອີເບືອນໄດ້ຮັບວິນຍານເມີອຸ່ນດາລະຍອມ. ດາໂລມບົດ 8 ຂໍ້ 15 ລາວສາ ຄຣິສຕຽນໄດ້ຮັບພະວິນຍານຂອງພະເຈົ້າໄວ້ໃນໃຈທຸກໆຄົນ. ພີ່ນ້ອງ ອີອາພະວິນຍານຂອງພະເຈົ້າ ຢັດດາລະຍອມອີລອຍຈິມຄົນທີ່ເມີຄຣິສຕຽນ ທີ່ເມີເມີກໍຢ່າ ທີ່ເມີຊົນຊາດຊົນເຜົ່າເມີກໍຢ່າ ທີ່ເຊື່ອພະເຢຊູແລ້ວ ຄົນຄົນນີ້ກໍອາພະວິນຍານບໍລິສຸດຂອງພະເຈົ້າຢັດບຣອມ. ຄຣິສຕຽນໄດ້ຮັບພະວິນຍານຂອງພະເຈົ້າໄວ້ໃນໃຈທຸກຄົນ ຜູ້ຊົງໃຫ້ເປັນບຸດຂອງພະເຈົ້າ. ອີເມີກອນຂອງພະເຈົ້າ ອາສິດເມີບຸດຂອງພະເຈົ້າ. ຂໍ້ທີສີ່ ຄຳຖາມຂໍ້ທີສີ່ແລ້ວເນາະ ຄຣິສຕຽນເປັນລູກຂອງພະເຈົ້າ ແລະ ຈະເອີ້ນພະເຈົ້າວ່າແນວໃດ? ຄຣິສຕຽນອີເມີກອນຂອງພະເຈົ້າ ຈະເອີ້ນພະເຈົ້າແນວເມີ? ໂລມບົດ 8 ຂໍ້ 15 ແລ້ວເນາະ ຄຣິສຕຽນເປັນລູກຂອງພະເຈົ້າ ແລະ ຈະເອີ້ນພະເຈົ້າວ່າ ອັບບາ ຄືພະບິດາ. ຄົນທີ່ເມີຄຣິສຕຽນຕັ້ງເອີ້ນສາພະບິດາເບືອນ ຄົນກົດໂທຍເນາະ ແມ່ນລາວບັດສາພະບິດາເນາະ ເນີງໂທຍຣິມເນາະນີ້ແຫຼະ ໂທຍຍົງໂທຍມະນີ້ ໂທຍຕະໂທຍຢາເນາະ ກໍນີ້ຣຶນ. ຄຳຖາມຂໍ້ທີຫ້າລາວສາ ເຮົາຈະຮູ້ວ່າເຮົາເປັນລູກຂອງພະເຈົ້າແນ່ນອນໄດ້ແນວໃດ? ອີກທີໜຶ່ງສາ ອີເມີກອນຂອງພະເຈົ້າແນ່ນອນ 100% ແນວເມີ? ໂລມບົດ 8 ຂໍ້ 16 ໄດ້ຕອບແລ້ວເນາະສາ ຝ່າຍພະວິນຍານນັ້ນຊົງຮ່ວມເປັນພະຍານກັບວິນຍານຂອງເຮົາທັງຫຼາຍວ່າ ພວກເຮົາເປັນບຸດຂອງພະເຈົ້າ. ນີ້ແຫຼະ ຝ່າຍພະວິນຍານ ແລະ ເມີພະຍານຮ່ວມກັບວິນຍານຂອງອີ ລາວສາ ອີເມີກອນເດພະເຈົ້າສະເໝີ ກອນຂອງພະເຈົ້າ ຜູ້ທີ່ເຊື່ອພະເຈົ້າ ເຊື່ອພະເຢຊູ ເມີກອນຂອງພະເຈົ້າ. ແລະ ຄຳຖາມຂໍ້ທີຫົກ ຖ້າເຮົາເປັນລູກຂອງພະເຈົ້າແລ້ວ ເຮົາມີຖານະຫຍັງແດ່? ຖ້າອີເມືອກ່ອນຂອງພະເຈົ້າ ອີອາຖານະໝົດແນ່. ຄຳຕອບ ໂລມບົດ 8 ຂໍ້ 17 ຂໍ້ສຸດທ້າຍແລ້ວເນາະ. ຖ້າເຮົາເປັນບຸດຂອງພະເຈົ້າແລ້ວ ເຮົາກໍມີຖານະເປັນຜູ້ຮັບມໍລະດົກ ມໍລະດົກເອີ້ມອີແຕ່ລະເງິນຈາກພະເຈົ້າ ແລະ ເປັນຜູ້ຮ່ວມຮັບມໍລະດົກກັບພະຄຣິດ. ພະເຈົ້າເອົາມໍລະດົກມາກອັນມາກແນວ ທັງສະຫວັນທັງພື້ນໂລກມາເດພະເຈົ້າເລີຍ ແລະ ພະເຈົ້າຈະອັນ ພະເຈົ້າອານເມື່ອ ພະເຈົ້າກໍຈະອັນອີເດນອນີ້ ເໝືອນນົກສະໝຸດບໍ່ເດມາຍົງມາ ເດອາປະເຕອານາອາກຸງອາກາງອາກະມົນກະໂຊງເມື່ອຈະເປັນຜູ້ຮັບມໍລະດົກ ຕ້ອງເມື່ອກ່ອນເດ ເດຈະອັນເລື່ອງເດ ອັນກ່ອນເດເດ. ເຊັ່ນດຽວກັນ ພະເຈົ້ານີ້ອາມໍລະດົກ ຢືມອັນຢືມແນວ ແລ້ວພະເຈົ້າກໍຈະມອບອັນຜູ້ທີ່ເຊື່ອພະເຈົ້າທີ່ມາກ່ອນຂອງພະເຈົ້ານີ້ແຫຼະ ໃນເມື່ອອີຈະເວດແຜ່ນດິນຂອງພະເຈົ້າ ອີຈະເບິ່ນໄດ້ຮັບມໍລະດົກອັນຍິ່ງໃຫຍ່ຈາກພະເຈົ້າ ພີ່ນ້ອງ. ຂໍ້ທີເຈັດ ຄຳຖາມຂໍ້ທີເຈັດແລ້ວເນາະ ການຮ່ວມເປັນຜູ້ຮັບມໍລະດົກກັບພະຄຣິດຈະໄດ້ຮ່ວມຮັບຫຍັງແດ່? ຄຳຕອບ ໂລມບົດ 8 ຂໍ້ 17 ການຮ່ວມເປັນຜູ້ຮັບມໍລະດົກກັບພະຄຣິດ ເຮົາຈະໄດ້ຮ່ວມຮັບສະຫງ່າລາສີກັບພະອົງເໝືອນກັນ. ຂອບຄຸນພະເຈົ້າ. ນີ້ມີຄຳຖາມ ແລະ ຄຳຕອບເຈັດຂໍ້ ແລະ ການທີ່ອີຈະເບິ່ນໄດ້ຮັບມໍລະດົກນີ້ ກັບພະເຈົ້າ ກັບພະເຢຊູຄຣິດນີ້ ອີຈະເບິ່ນໄດ້ຮັບມໍລະດົກສະຫງ່າລາສີ. ຄຳວ່າສະຫງ່າລາສີໝາຍຄວາມວ່າກຽດຕິຍົດ ຊື່ສຽງ ຄວາມລະມ່າງ ອຳນາດຕ່າງໆ ທີ່ພະເຈົ້າອານເມື່ອ ພະເຈົ້າກໍຈະອັນກ່ອນຂອງພະອົງແນວນີ້ ພີ່ນ້ອງ. ສະນັ້ນ ເຮົາອະທິບາຍຕື່ມແດກນີ້ກ່ອນ. ຄຣິສຕຽນເມື່ອກ່ອນເດພະເຈົ້າ ມະນຸດທຸກຄົນຖືກກຳເນີດຊີວິດຝ່າຍເນື້ອໜັງຈາກຍົງຈາກມ້າ, ແຕ່ການເບື້ອນເດຊີວິດຝ່າຍຈິດວິນຍານຈະຕ້ອງເກີດເມຈາກພະວິນຍານບໍລິສຸດ ແມ່ນບໍ່? ເກີດຈາກພະວິນຍານບໍລິສຸດ ພີ່ນ້ອງ. ເກີດຈາກຍົງຈາກມ້ານີ້ກໍຄືເນື້ອໜັງຮ່າງກາຍຄືແຫຼະ, ແຕ່ວ່າເກີດຈາກມາ ເກີດຈາກພະເຈົ້າ, ເກີດຈາກພະວິນຍານບໍລິສຸດ. ຄຣິສຕຽນເປັນລູກຂອງພະເຈົ້າ ໝາຍຄວາມວ່າເຮົາບໍ່ໄດ້ເປັນລູກກຳພ້າ. ອາເມື່ອກ່ອນໂລກເອີ້ມອີ ກ່ອນອາຍົງ ຍົງອີເມື່ອພະເຈົ້າພະບິດາສະຫວັນໜຶ່ງ. ຄຣິສຕຽນເປັນລູກຂອງພະເຈົ້າ ໝາຍຄວາມວ່າເຮົາບໍ່ໄດ້ເປັນລູກກຳພ້າ ຫຼືເປັນລູກຂອງພະຍາມານ. ຂອງພະເຈົ້າ ຜູ້ຊົງເປັນພະບິດາທີ່ດີທີ່ສຸດຂອງພວກເຮົາ ເຫັນບໍ່? ພະເຈົ້າພະບິດາເປັນເລີດທີ່ສຸດ ທັງສ້າງຊີວິດຂອງອີ ທັງລ້ຽງອີ ທັງແປລ້ຽງອີ ທັງອັນອີ ເມື່ອກ່ອນເດພະເຈົ້າ ເມື່ອພະເຈົ້າພະບິດາທີ່ເລີດທີ່ສຸດ ພີ່ນ້ອງ. ການເປັນລູກຂອງພະເຈົ້າໝາຍຄວາມວ່າຢູ່ໃນຄອບຄົວຂອງພະອົງ ອີຢູ່ໃນຄອບຄົວຂອງພະເຈົ້າ ຄອບຄົວຂອງພະເຢຊູ ໂດຍຈຳນວນທີ່ເດັ່ນຄື ຢູ່ໃນຄອບຄົວຂອງພະເຢຊູ ຮ່ວມທຸກກັບພະອົງ ເພື່ອຈະໄດ້ສັກສີນຳກັນກັບພະອົງ. ພະເຢຊູທຸກ ອີກໍຕ້ອງທຸກ, ພະເຢຊູຖືກຂົ່ມເຫງ ອີກໍຂົ່ມເຫງ, ຜ່ານພະເຢຊູ ອີບາງທີຖືກຜ່ານກໍຢ່າ ເພາະອີຈະເບິ່ນໄດ້ສັກສີຮ່ວມພະເຈົ້າ. ການຢູ່ໃນຄອບຄົວຂອງພະອົງໝາຍຄວາມວ່າ ພະອົງເປັນພະບິດາຂອງເຮົາ ແລະ ຄົນຫຼາຍລ້ານຄົນທີ່ເຊື່ອໃນພະອົງເປັນພີ່ນ້ອງຂອງເຮົາ ເຫັນບໍ່? ຄົນທີ່ແຍະຮຽງແຍະກລອກແຍະເມືອກະຢາທີ່ທົ່ວມຸມໂລກນີ້ທີ່ເຊື່ອພະເຢຊູ ເມື່ອພີ່ນ້ອງຂອງອີ ເມື່ອພີ່ນ້ອງຂອງອີ ຖ້າອີບຶບຄຣິສຕຽນ ຈະເມືອແຍະຮຽງແຍະແມວແຍະຢາເມືອກະຢາເນາະ ເມື່ອພີ່ນ້ອງຂອງອີ ຊ່ວຍເຫຼືອອີເບືອນ ຮັກແພງຍໍ ພີ່ນ້ອງ ພີ່ນ້ອງຂອງຄຣິສຕຽນນີ້ມາກທີ່ສຸດເລີຍ ທົ່ວມຸມໂລກນີ້. ແລະ ເຮົາມີສ່ວນຮ່ວມສຸກຮ່ວມທຸກນຳກັນກັບພີ່ນ້ອງຄຣິສຕຽນ. ເບິ່ງຂົ່ມເຫງຄຣິສຕຽນ ນຳຂົ່ມເຫງອີ ເບິ່ງໃສ່ຄຸກຄຣິສຕຽນ ນຳໃສ່ຄຸກອີ ເບິ່ງຜ່ານຄຣິສຕຽນ ນຳເບິ່ງຜ່ານອີນະ ອີຮ່ວມສຸກຮ່ວມທຸກກັບພະເຢຊູ ກັບພີ່ນ້ອງຄຣິສຕຽນຂອງອີ ເພາະເຮົາຢູ່ໃນຄອບຄົວດຽວກັນ ພີ່ນ້ອງ. ຄຣິສຕຽນເມື່ອຄອບຄົວນຳທີ່ສຸດໃນໂລກໃນສະຫວັນ ທັງເທວະດາ ທັງມະນຸດທົ່ວໂລກນີ້ທີ່ເຊື່ອພະເຢຊູນີ້ ອີອາພີ່ນ້ອງເກີ ເມື່ອພີ່ນ້ອງຂອງອີ ອີຮັກແພງຍໍ. ສະນັ້ນ ການນຳມາໃຊ້ກັນເນາະ ທ່ານຈະໝັ້ນໃຈວ່າທ່ານເປັນລູກຂອງພະເຈົ້າໄດ້ແນວໃດ? ອີຈະເມື່ອກ່ອນຂອງພະເຈົ້າເບິ່ນເມື່ອຄື ຕ້ອນຮັບພະເຢຊູແລ້ວ ແລ້ວກໍເຊື່ອໃນພະເຢຊູແລ້ວ ນີ້ກໍ ອີກໍໝັ້ນໃຈຊະ ອີເມີກ້ອນຂອງພະເຈົ້າແລ້ວ ຢືມເງິນ ພີ່ນ້ອງ. ຄຣິສຕຽນເຊິ່ງເປັນລູກຂອງພະເຈົ້າຄວນມີທ່າທີແນວໃດຕໍ່ພະເຈົ້າ? ອີກໍຄວນຂອບຄຸນພະເຈົ້າແລ້ວ ພະເຈົ້າຍົກໂທດຍົກກຳອີເດ ພະເຢຊູຫານຕາງຄວາມຜິດຄວາມອາບອີເດ ໄດ້ມາລ້າງຄວາມອາບອີແລ້ວ ອີກໍຂອບໃຈພະເຢຊູ ຂອບໃຈພະເຈົ້າທີ່ຮັກແພງອີ. ຄຣິສຕຽນເຊິ່ງເປັນລູກພະເຈົ້າຄວນມີທ່າທີແນວໃດຕໍ່ພະເຈົ້າ? ທ່ານເປັນລູກທີ່ຮູ້ຈັກບຸນຄຸນບໍ່? ບາງຄົນອຳເນີງ ຍົງມາລ້ຽງເງິນແຍ່ເງິນນຳກາຍນົງ ມາຢາບ້າຢາໝູປູຍົງມາຜ່ານຍົງມາ ແຕ່ອຳມັນແຕ່ນັ້ນນີ້ ອີທີ່ມີຄຣິສຕຽນ ອີຕ້ອງໜຶ່ງບຸນຄຸນພະເຈົ້າ ທີ່ຮັກອີ ທີ່ສ້າງຊີວິດ ຄືລ້ຽງອີ ລົດມາປະກຳອີເດ ອີຕ້ອງໜຶ່ງບຸນຄຸນພະເຈົ້າ ຂອບຄຸນພະເຈົ້າຢູ່ມື ພີ່ນ້ອງ. ສະນັ້ນ ຂໍ້ທ່ອງຈຳເກກໍຈະໄດ້ ພີ່ນ້ອງທ່ອງຈຳເບິ່ນກັບປາກຊະ ໂຍຮັນບົດ 1 ຂໍ້ 12 ຈຶ່ງລະເນາະ ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງ ຄືຜູ້ທີ່ເຊື່ອໃນພະນາມຂອງພະອົງ ພະອົງກໍຊົງປະທານສິດໃຫ້ກາຍເປັນບຸດຂອງພະເຈົ້າ. ນີ້ອັນພີ່ນ້ອງຈື່ກັບປາກແຮງເລີ ເລົ່າທ່ອງຂຶ້ນໃຈກັບປາກກໍແຮງເລີ ພີ່ນ້ອງ. ນີ້ເມື່ອພະຄຳທີ່ສອນອີນມື້ສະກີ້ ບັດນີ້ລາວຕຳບອກຕີໂຕ ຕີໂຕບົດ 3 ຂໍ້ 5 ລາວກ່ຽວຂ້ອງນີ້ແຫຼະ ພະອົງໄດ້ຊົງໂຜດເຮົາທັງຫຼາຍໃຫ້ພົ້ນ ບໍ່ແມ່ນຍ້ອນກິດຈະການອັນຊອບທຳທີ່ພວກເຮົາເອງໄດ້ເຮັດ ແຕ່ພະອົງໄດ້ຊົງພະກະລຸນາຊຳລະໃຫ້ພວກເຮົາມີໃຈບັງເກີດໃໝ່ ແລະ ຊົງສ້າງພວກເຮົາຂຶ້ນໃໝ່ໂດຍພະວິນຍານບໍລິສຸດ. ພີ່ນ້ອງ ລໍເອຈິເຢີຈິເບຍຈິນເດຈິຍົງກໍຢ່າ ອີປ່ຽນອຳເບືອນ ປ່ຽນອຳເບືອນເດັດຂາດ. ແຕ່ວ່າລະເຍືອມນີ້ປ່ຽນເບືອນ ພະເຈົ້າປ່ຽນເບືອນ. ຍາມໃນນີ້ຖືໂຮຍຖືຣິມ ແຕ່ງມະລຳມະລອຍ ນົບຮູບນົບພະ ແຕ່ງຜິດບາບມາອັນບາງແນວ ແຕ່ວ່າອີກັບໃຈເຊື່ອພະເຢຊູແຫຼະ ພະວິນຍານປ່ຽນອີເດ ປ່ຽນອີເດ. ຍາມໃນຂະນ້ອຍກໍເມື່ອມີຄົນທີ່ແຕ່ງນຳເດກຸດໂຣຍນະ ນຳດານເນີງພະເຈົ້າ ກໍແຕ່ງມະລຳມະລອຍ ເອືອກບຸຍເອືອກຢາ ຫຼືວ່າ ໂອ້ ສາລະພັດແນວ. ແຕ່ວ່າໃນເມື່ອພະເຈົ້າປ່ຽນອັນເດ ກໍເມື່ອແບບແມ່ເດແລ້ວ. ເຄີຍເລິງບຽງກໍອຳໄປຈູເລິງ ເຄີຍຣາຍບຽງກໍອຳໄປຈູຣາຍ ເຄີຍເອືອກບຸຍເອືອກຢາກໍເກີນ ແລະ ຊີວິດກໍປ່ຽນແມ່ ເພາະວ່າພະເຈົ້າປ່ຽນອັນເດ ເກີດແມ່ໂດຍພະວິນຍານບໍລິສຸດ. ແລະ ຂໍ້ດາ 1 ເປໂຕກີກໍລາວກ່ຽວມັນເຍາະ 1 ເປໂຕບົດ 1 ຂໍ້ 23 ກີລາວຊາ ດ້ວຍວ່າທ່ານທັງຫຼາຍໄດ້ເກີດໃໝ່ແລ້ວ ອີກເກີດແມ່ແລ້ວ ບໍ່ແມ່ນເກີດຈາກແນວປູກທີ່ອາດເປື່ອຍເນົ່າ ແນວປູກທີ່ອາດເປື່ອຍເນົ່າ ສຳລະມັງນີ້ ສຳລະອາດາມ ສຳລະອາດາມເອວານີ້ແຫຼະ ເລື່ອງແຕ່ງບາບ ສຳລະມັງນີ້ ແຕ່ເກີດຈາກແນວປູກທີ່ບໍ່ອາດເປື່ອຍເນົ່າ ຄືເກີດຈາກພະທຳຂອງພະເຈົ້າອັນຊົງຊີວິດ ແລະ ຕັ້ງໝັ້ນຄົງ. ເກີດໃນສຳລະແມ່ອີກ ຄືພະຄຳຂອງພະເຈົ້າປ່ຽນຊີວິດຂອງອີເບືອນ ສຳລະແມ່ແລ້ວ ອີແຕ່ລະຄົນເມື່ອສຳລະແມ່ແລ້ວ ອີເຊື່ອພະເຢຊູ ເຊື່ອພະເຈົ້າ ອີເກີດສຳລະແມ່ ໃບເມື່ອສຳລະທີ່ເປື່ອຍເນົ່າແລ້ວ ຫານລະເປື່ອຍເນົ່າ ແຕ່ງເກລແຕ່ງບາບ. ໂຍຮັນບົດ 3 ລາວທວນອີກ ໂຍຮັນບົດ 3 ຂໍ້ 1 ຂໍ້ 10 ລະ ພະເຢຊູຊົງຕອບວ່າ ເຮົາບອກທ່ານຕາມຄວາມຈິງວ່າ ຖ້າຜູ້ໃດບໍ່ບັງເກີດມາໃໝ່ ຜູ້ນັ້ນຈະເຫັນລາຊະແຜ່ນດິນຂອງພະເຈົ້າບໍ່ໄດ້. ຕ້ອງເກີດແມ່ ພີ່ນ້ອງ. ພະເຢຊູຊົງຕອບວ່າ ເຮົາບອກທ່ານຕາມຄວາມຈິງວ່າ ຖ້າຜູ້ໃດບໍ່ໄດ້ບັງເກີດມາຈາກນ້ຳ ແລະ ຈາກພະວິນຍານ ຜູ້ນັ້ນຈະເຂົ້າໃນລາຊະແຜ່ນດິນຂອງພະເຈົ້າບໍ່ໄດ້. ເກີດຈາກບາດແນວ ເກີດຈາກນ້ຳ ໝາຍເຖິງເວລາອີປະໃຈເກົ່າເອົາໃຈໃໝ່ ຮັບສິນບັບຕິສະມາ ເໝືອນນົກທ່ານຄຳສິງຄຳຊາຍ ປະໃຈເກົ່າເອົາໃຈໃໝ່ ຮັບບັບຕິສະມາ ຍຸບອົມ. ນີ້ມັນເກີດຈາກນ້ຳ ເກີດຈາກນ້ຳ ແລະ ເກີດຈາກພະວິນຍານ. ຖ້າຜູ້ໃດບໍ່ໄດ້ບັງເກີດມາຈາກນ້ຳ ໝາຍເຖິງຮັບບັບຕິສະມາ ພີ່ນ້ອງ ແລະ ຈາກພະວິນຍານ ໝາຍເຖິງວ່າພະວິນຍານຂອງພະເຈົ້າສວມທັບຊີວິດນີ້ແລ້ວ ຜູ້ນັ້ນຈະເຂົ້າໃນແຜ່ນດິນຂອງພະເຈົ້າບໍ່ໄດ້. ຖ້າອີອຳເບິນໄດ້ຮັບບັບຕິສະມາ ແລະ ອຳເບິນໄດ້ຮັບພະວິນຍານນີ້ ອີຈະກູດແຜ່ນດິນສະຫວັນອຳເບືອນໃດ ບຶງອັນກູດແຜ່ນດິນສະຫວັນ ເພາະວ່າໄດ້ນ້ອງເມືອງຄົນບາບ ຄົນເປິເປື້ອນ. ຖ້າອີເບິນໄດ້ລ້າງຄວາມຜິດຄວາມບາບໂດຍພະເຈົ້າພະເຢຊູ ໂດຍພະວິນຍານ ອີເມືອງຂາວສະອາດແລ້ວ ອີຈະເວດແຜ່ນດິນຂອງພະເຈົ້າເບືອນ ພີ່ນ້ອງ. ແລະ ຂ ຂໍ້ສຸດທ້າຍ ກາລາເຕຍບົດ 3 ຂໍ້ 26 ແລ້ວເນາະ, ເພາະວ່າເຈົ້າທັງຫຼາຍກໍເປັນບຸດຂອງພະເຈົ້າຮ່ວມໃນພະເຢຊູຄຣິດ ໂດຍທາງຄວາມເຊື່ອ. ພີ່ນ້ອງ, ອີເມື່ອກ່ອນຂອງພະເຈົ້າ, ກ່ອນຂອງພະເຢຊູຄຣິດ, ພະເຢຊູຄຣິດເມື່ອກ່ອນຂອງພະເຈົ້ານະເມາະ, ອີກໍຮ່ວມກັບພະເຢຊູເມື່ອກ່ອນໃນພະເຈົ້າ ໂດຍທາງຄວາມເຊື່ອ. ອີເຊື່ອພະເຈົ້າ, ເຊື່ອພະເຢຊູ, ຕ້ອນຮັບພະເຢຊູ, ວາງໃຈໃນພະເຢຊູແລ້ວ, ອີກໍເມື່ອກ່ອນເດພະເຈົ້າຮ່ວມໃນພະເຢຊູຄຣິດໂດຍທາງຄວາມເຊື່ອ ພີ່ນ້ອງ. ສະນັ້ນ ພະຄຳຂອງພະເຈົ້າ ບົດກີ ຂໍ້ກີ ຂໍຝາກນະ ອີໂລຍຈຳກົນຊາ ທຸກຄົນທີ່ຕ້ອນຮັບພະເຢຊູແລ້ວ, ເຊື່ອໃນພະເຢຊູແລ້ວ, ຮັບບັບຕິສະມາແລ້ວ, ບັງເກີດໃໝ່ແລ້ວ, ອີກໍອາສິດເມື່ອບຸດຂອງພະເຈົ້າ ແລະ ອີອາສັງເມີອຸ່ນທະບຽນແຫ່ງຊີວິດຂອງພະເຈົ້າ. ຈາກໂລກນີ້ລະ ເທວະດາຈະກວດພາສປອດ ຈະກວດພາສປອດ ຈະກວດແຜ່ນດິນສະຫວັນນີ້. ໂອ້ ໂດຍກີແຫຼະ ພາສປອດພະເຢຊູລະ ເອົາໄມ້ກາງແຂນແຫຼະ ມຶງອັນນີ້ກວດແຜ່ນດິນສະຫວັນ. ຖ້າພາສປອດປອມນີ້ ອຳບັນໄດ້ກວດ, ພາສປອດປອມ ອຳບັນໄດ້ກວດແຜ່ນດິນສະຫວັນນີ້ ເພາະວ່າເດອຳດາບັບຕິສະມາ ອຳດາປິດໃຈເກົ່າເອົາໃຈໃໝ່ ອຳອາມາມຂອງພະເຢຊູກະລ້າງນີ້ ເບິ່ງວ່າປ່ຽນແຕ່ນອກແລ້ວ ອຳບັນໄດ້ກວດແຜ່ນດິນສະຫວັນແຫຼະ ພີ່ນ້ອງ. ສະນັ້ນ ພະຄຳຂອງພະເຈົ້າໃນມື້ກີ້ກໍຂໍຝາກອຸ່ນກັບພີ່ນ້ອງອີໂລຍຈຳກົນ ແລະ ກໍສຶກສາຮຽນລອມຍໍ ແລະ ຈື່ຈຳຊະ ອີເມື່ອບຸດຂອງພະເຈົ້າ 100% ແລ້ວ. ອາ ເມື່ອທຳມະດາ ໄອ້ພີ່ນ້ອງ ອີກະເຕັນ ທີ່ເມື່ອບຸດພະເຈົ້າ ລອຍກ່ອນຈຳກຶນຂອງພະເຈົ້າ ກ່ອນຈຳເບາະຂອງພະເຈົ້າ ເມື່ອຄອບຄົວຂອງພະເຈົ້າ ເຫັນບໍ່? ອີອາສິດເມື່ອບຸດແຜ່ນດິນຂອງພະເຈົ້າແລ້ວ. ເພາະສະນັ້ນ ພະຄຳຂອງພະເຈົ້າສະກີຂໍ ພະເຈົ້າອວຍພອນພີ່ນ້ອງໂລຍຈຳກົນທີ່ແຍງພະຄຳຂອງພະເຈົ້າ ອຳໄດ້ຮັບພະພອນ ພີ່ນ້ອງໂລຍຈຳກົນ.